ຊິຊື່ເຊົາ ແລະ ບ່າວຊຽງຄືກັນ ອາຈານລາວ. ມີທາງ ຊື່ເຊົາ ມີຍອດມາແລ້ວ ມີທາງອາຈານລາວເນາະ. ໂດຍ ແລ້ວກໍທາງບ່າວຍາວ ໝາຍເຖິງ ເນາະ ຂໍໂທດເດີ ໂດຍ ເວົ້າຜິດນະ. ໂດຍ ເອົາ ບາງເທື່ອກໍເວົ້າຜິດ ບາງເທື່ອກໍຂ້ອຍຫົວ ຂໍໂທດເດີ ເລື່ອງຕະຫຼົກນະ ຂ້ອຍມັກຫົວໄດ໋. ເນາະ ເລື່ອງຕະຫຼົກເນາະ ເພິ່ນມັກຫົວ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາ ບັດນີ້ກໍຢູ່ບ້ານຊ່ອງເຮືອນຊານຂອງນ້ອງໆເພິ່ນ ພີ່ນ້ອງເນາະ. ເອົາ ຫຼັງຈາກທີ່ເຮົາອອກມາຈາກປ່າເລິກ ພີ່ນ້ອງເນາະ ບ້ານບັງບິງເນາະ ໄປຫາຄອບຄົວນ້ອງວາສະໜາເນາະ ນ້ອງວາສະໜາ ພໍ່ວາສະໜາບັກເຜິ້ງ. ເອົາ ພີ່ນ້ອງເນາະ ກ່ອນອື່ນເລີຍນະ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບ ບ່າວເຜິ້ງໄຄຫຼາຍຄືເກົ່າ ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງໄຄຫຼາຍເຊັ່ນເຄີຍ ພີ່ນ້ອງເນາະ. ໂດຍ ເອົາ ເບິ່ງ ບາດນີ້ຊິພາປ້າລຸງເພິ່ນໄປເບິ່ງຫຍັງເດ້ ພີ່ນ້ອງເນາະ. ເອົາ ໝູ່ຄູ່ກໍຄືວ່າຖ່າຍໄປເບິດແລ້ວແຫຼະ ພີ່ນ້ອງເນາະ. ເອົາ ຈັ່ງໃດບ່າວເຜິ້ງມາລ່າຫຼັງໝູ່ກໍຝາກເບິ່ງຝາກຕິດຕາມນຳແດ່ ພີ່ນ້ອງເນາະ. ເອົາ ໂທລະສັບກໍຊ້າກ່ອນໝູ່ເນາະ ມີແຕ່ແນວຊ້າໆ ມີແຕ່ແນວລ່າຊ້າຊີ້ແຫຼະ ວາສະໜາບັກເຜິ້ງ. ເອົາ ໂຕ ຫຼາຍມື້ຫຼາຍເວັນແລ້ວໃດ໋ ບໍ່ໄດ້ມານັ່ງຫຼິ້ນນັ່ງແອ່ນນຳນ້ອງໆເພິ່ນນີ້ເນາະ ບໍ່ໄດ້ເກັບພາບບັນຍາກາດເນາະ ໂທລະສັບກໍຂັດຂ້ອງຈັກໜ່ອຍ ວ່າຊັ້ນຊະ. ໄດ້ປະທານປ້ອງເພິ່ນ. ໂອ້ ສະບາຍດີຈ້າ ສະບາຍດີ. ຂໍກິນນຳແດ່ກ່ອນ. ເຈົ້າວ່າໄມ້ປີ້ງນີ້. ບໍ່ມີເນາະ ໄດ້ຢູ່ກະຕາລົດພຸ້ນ. ໄດ້ແຊບບໍ່ ຫອຍນາງລົມກິນນີ້ ສຸດຍອດເລີຍເນາະ. ພໍຕູ້ພໍ. ເງິນທາງລຸງໃຫຍ່ໃຈດີເພິ່ນ ໃຫ້ ມີແຕ່ວ່າໃຫ້ທາງລຸງເພິ່ນລົມກັບນ້ອງໆເພິ່ນກ່ອນ ວ່າເພິ່ນເລີຍ. ໂດຍ ໂດຍ ໂອເຄເນາະ. ເດີ ໂດຍ ເອົາເນາະ ສະບາຍດີທາງນ້ອງໃຈດີ. ໂອ້ຍ ໃສ່ສິ້ນງາມແທ້ລະ. ຫຶ ງາມໄດ໋ນີ້ສິ້ນນີ້. ເອົາ ອາທິດອາຕຶມແດ່. ໃສ່ເຮືອນຊານບ້ານຊ່ອງ ຄືວ່າໄດ້ພາໃໝ່ພານ້າບ່າວໄປເບິ່ງປະເນາະ. ຫຍັງ ຫຍັງຫັ້ນນະ? ຂາກ້ອງນ້າບ່າວ. ຂາກ້ອງໃໝ່. ຂາກ້ອງນ້າບ່າວ ຄັກບໍ່? ສະມີຫີບໜີບເອົາໂລດເນາະ. ໃຊ້ຊັບພະຍາກອນໃຫ້ເປັນປະໂຫຍດ ພີ່ນ້ອງເນາະ. ສັ່ນເດີເນາະ. ເອົາ ເວລາຄ່ອຍຄ່ຳລົງແລງ ພີ່ນ້ອງເນາະ. ແສງຕາເວັນກໍຊິລັບຂອບຟ້າເນາະ. ຊ່ວງນີ້ຊິເປັນໝອກແດ່ ພີ່ນ້ອງເນາະ ເພາະວ່າເພິ່ນເຜົາໄຮ່ວ່າຊັ້ນຊະ. ເພິ່ນຈູດໄຮ່ ພີ່ນ້ອງເນາະ ເພາະວ່າເພິ່ນລະດູເຮັດໄຮ່ແລ້ວເນາະ. ເອົ້າ ພໍ່ນ້ອງໃຈດີ ຕ້ອງແຕ່ງກິງປະເທດຫຍັງລະນະ? ຫັ້ນນະ ບໍ່ຮູ້ຄືກັນເນາະ ນັ້ນ. ໂອ້ ມັນລະເຮັດມັນ. ເປັນໃດມື້ນີ້ໄປອັນໃສມາກັບທາງລຸງເຮີມເພິ່ນ ໄດ້ໄປນຳເພິ່ນບໍ່? ໂອ້ ຂ້ອຍເມືອແຕ່ຮຽນ. ໂອ້ ມາແຕ່ຮຽນ. ມື້ວານນີ້ຂ້ອຍຄິດວ່າບໍ່ໄດ້ຮຽນ. ອໍ ມື້ວານນີ້ຄິດວ່າບໍ່ໄດ້ຮຽນ ທີ່ແທ້ໄປຮຽນ. ຄູວ່າບໍ່ໄດ້ຮຽນ ເຂົາວ່າຊິຈົດໃບປະຫວັດ ແລະ ຕອນແລງຄູວ່າຮຽນອີກ. ໂດຍ ເອົ້າ ຍ້າຍບ່ອນກໍ່ໄຟໃໝ່ເລີຍ. ສະບາຍດີຈ້າ ທາງແມ່ນ້ອງໃຈດີເນາະ. ແມ່ຊື່ວ່າແນວໃດເກາະ? ຊື່ລີ. ແມ່ລີເນາະ. ໂດຍ ໂດຍ ໂອ້ ໄດ້ຜ້າໃໝ່ຕົວນີ້ເນາະ. ໂດຍ ເອົ້າເນາະ ເປັນໃດລະບາດນີ້ ໄຄກວ່າເກົ່າ ຄ່ຳເລີຍເນາະ. ໂອ້ ທາງອາຈານລາວເພິ່ນຊື້ມາໃຫ້. ໂດຍ ໂອ້ ດີອົກດີໃຈນຳເນາະ. ເອົາ ຄ່ອຍເປັນຄ່ອຍໄປ. ເຂົ້າສອງກະສອບ. ໂອ້ ເຂົ້າອີກສອງກະສອບ. ໂດຍ ອໍ ໂຕ ໄດ້ຈັກເດືອນ ໄດ້ຈັກເດືອນແມ່? ໝອນສີ່ອັນ. ໝອນສີ່ໜ່ວຍ. ໂດຍ ເຂົ້າອີກສອງກະສອບ. ໂດຍ ມຸ້ງໜ່ວຍໜຶ່ງ. ມຸ້ງອີກຜືນໜຶ່ງ. ໂດຍ ເອົາ ດີໃຈບໍ່? ຊະນະອັນໜຶ່ງ. ຊະນະສາດຫັ້ນເນາະ. ໂດຍ ດີໃຈຢູ່ບໍ່? ໂດຍ ດີໃຈ. ເນາະ. ໂດຍ ສາດ. ເອົາ ນ້ອງໃຈດີເພິ່ນກະຢືນຍິ້ມຢູ່ເນາະ. ໃສ່ເສື້ອບ່າວຈັນກັບສິ້ນໂຕນີ້ງາມບໍ່ແມ່ ລູກສາວເຈົ້າ? ໂດຍ ງາມບໍ່? ສິ້ນຂ້ອຍເປັນແບບນີ້ຕະຫຼອດ. ເພິ່ນຫຍິບຜິດບໍ່ເນາະ? ຕ້ອງລີດເດ້ນີ້ ຕ້ອງລີດເອົາເນາະ ລີດໃຫ້ເພິ່ນກັບຄືນກ່ອນ. ມີບໍ່ເຕົາລີດ ມີບໍ່? ບໍ່ມີ. ບໍ່ມີຊ້ຳ. ໃສ ພາອັນອ້າຍເບິ່ງຢູ່ທາງໃນເຮືອນເປັນແນວໃດເນາະ. ເອົາມາເບິ່ງກັນພີ່ນ້ອງເນາະ. ເພິ່ນໄດ້ຝາກະຈາດໃໝ່ຈາກທາງອາຈານລາວເພິ່ນ. ໂອ້ ດີອົກດີໃຈນຳຫຼາຍໆເນາະ. ບັນໄດຂຶ້ນຫາກບໍ່ມີຄືເກົ່າ. ໂດຍ. ແລ້ວກັນ ບາດຂຶ້ນຈັ່ງໃດລະບາດນີ້? ອັນນັ້ນ ຫຼືບໍ່? ໄປຕັດໄມ້ນະ ໄດ້ໄມ້ໄຜ່. ໂອ້ ຕັດເອົາໄມ້ໄຜ່ມາເຮັດເອົາກ່ອນ. ໂດຍ. ໃຜເຮັດໃຫ້ນີ້? ທາງ ພໍ່ ຂ້ອຍກໍຮູ້ເຮັດນະ. ປ້າລຸງເຂົ້າມາເບິ່ງກ່ອນພີ່ນ້ອງເນາະ. ເອົ້າ ບາດນີ້ເຂົ້າສອງກະສອບພີ່ນ້ອງເນາະ. ໄດ້ ເບິ່ງກ່ອນລະ. ນີ້ ພໍເຮົາອັນປັບປຸງປັບແປງປັບປ່ຽນມັນ ແລ້ວກະອັນນີ້ເດ້ພີ່ນ້ອງ ມັນກະເປັນຕາເບິ່ງຕາຢູ່ຕາເຊົາກວ່າເກົ່າເລີຍເດ້ເນາະ. ເປັນຕາເບິ່ງຕາເຊົາກວ່າເກົ່ານ້ອງໃຈດີເນາະ. ໂດຍ. ເນາະ ທາງອາຈານລາວເພິ່ນມາມອບເຂົ້າສອງກະສອບ ສາດອີກຜືນໜຶ່ງ ມຸງອີກຜືນໜຶ່ງວ່າຊັ້ນຊະ. ຫາບ່ອນສຽບຂາກ້ອງກ່ອນພີ່ນ້ອງເນາະ. ນີ້ກໍສຽບໄດ້ຢູ່ເດ້. ໄປ ເອົາເບິ່ງ ໃສ່ ຂໍອະນຸຍາດມານັ່ງຂ້າງນ້ອງໃຈດີຈັກບາດກ່ອນພີ່ນ້ອງເນາະ. ເອົາ ເຫັນຢູ່ບໍ່ປ້າລຸງເອີຍເນາະ? ເອົາ ກ່ອນອື່ນ ທາງບ່າວເຜິ້ງກາບທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງເນາະ. ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານອີກເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາກະຢູ່ບ້ານຊ່ອງເຮືອນຊານຂອງນ້ອງໃຈດີເນາະ. ເປັນໃດລະ ຕັ້ງແຕ່ທີມງານຊຸມອ້າຍເຂົ້າມາ ກະມີແຕ່ແນວດີໆເຂົ້າມາເນາະ. ໂດຍ. ດີໃຈນຳເດີເນາະ. ປ້າລຸງ FC ເພິ່ນກໍບໍ່ໄດ້ຝາກຫຍັງຫຼາຍ ຝາກໃຫ້ນ້ອງຕັ້ງອົກຕັ້ງໃຈຮ່ຳຮຽນເດີຫຼ້າເດີ. ໂດຍ. ເນາະ ໃນກຸ່ມນີ້ ເອົາ ເວົ້າວ່າຊິບໍ່ເວົ້າກໍອັນນັ້ນພີ່ນ້ອງເນາະ ກໍຂໍເວົ້າແດ່ໜ້ອຍໜຶ່ງເນາະ. ຖ້າວ່າບໍ່ເພິ່ນວ່າຜິດວ່າຖືກໃດກໍກາບຂໍໂທດຂໍອະໄພເນາະ. ທາງເຮົາກໍບໍ່ໄດ້ຄາດຫວັງຫຍັງໃຫ້ນ້ອງເພິ່ນອັນນັ້ນ ຂະໜາດຢາກຮ່ຳຢາກຮຽນ ແບບວ່າໃຫ້ເກັ່ງໃຫ້ຫຍັງດອກພີ່ນ້ອງເນາະ ກໍໃຫ້ເພິ່ນຕັ້ງໃຈຊື່ໆເນາະ. ທາງບ່າວເຜິ້ງກໍຫວັງວ່າ ຄິດວ່າທາງປ້າລຸງ FC ຫຼາຍໆທ່ານຄືຊິຄິດຄືບ່າວເຜິ້ງເນາະ ວ່າໄດ້ບໍ່ໄດ້ກໍຂໍໃຫ້ນ້ອງເພິ່ນຕັ້ງໃຈເອົາເນາະ ໃນການຮ່ຳການຮຽນ. ໃນສາມສີ່ຄົນນີ້ ຄືຊິມີແຕ່ນ້ອງເພິ່ນນີ້ແຫຼະຊ້າກວ່າໝູ່ແມ່ນບໍ່ລະ? ຮຽນຊ້າກວ່າໝູ່ເນາະ ຕັ້ງໃຈເອົາ. ນີ້ວິທີການຮຽນນີ້ເດີ ເຮົາບໍ່ໄດ້ເກັ່ງມາເບິດທຸກຄົນດອກ. ໂດຍ. ຜູ້ໜຶ່ງນະ ອາຍຸ 14 ນະ ລາວອອກ ລາວບໍ່ເປັນຮຽນ. ທາງ ປ.5 ຄືກັນ ລາວບໍ່ເປັນ ບ້ານໜອງແດງອອກ. ລາວອ່ານກໍບໍ່ໄດ້. ຢູ່ບ້ານໜອງແດງນີ້? ໂດຍ. ໂອ້ ໃກ້ໆນີ້ເນາະ ເດີ ຖ້າວ່າຢາກໃຫ້ມັນມີເຕັກນິກອີກໜ້ອຍໜຶ່ງ ອ້າຍຊິແນະນຳ. ໜຶ່ງ ຄືການຟັງເດີ ເຮົາຕັ້ງໃຈຟັງ ແລະ ຄິດນຳຫຼັງເພິ່ນ. ການຟັງນີ້ສຳຄັນເດ້ເນາະ. ການຟັງເພິ່ນອະທິບາຍ ເຮົາບໍ່ຟ້າວຫຼິ້ນ ຕອນເພິ່ນອະທິບາຍນີ້ ເຮົາຕັ້ງໃຈຟັງ ແລະ ເຮົາຊິຄິດພໍ້ຄິດອອກເອງ ຄ່ອຍໆໄປນີ້ລະເນາະ. ເວົ້າເລື່ອງຮຽນກໍຍັງບໍ່ໄດ້ຊື້ປຶ້ມສູດຄູນໃຫ້ນ້ອງຕົ້ນກ້າເພິ່ນຢູ່ພີ່ນ້ອງເນາະ. ໂອ້ຍ ມື້ນີ້ກໍຍັງບໍ່ໄດ້ໄປ ເອົາ ດຽວຊິຊື້ເຂົ້າໄປໄວ້ໃຫ້ເພິ່ນເນາະ. ທາງອ້າຍເພິ່ນວ່າຢາກໄດ້ຈາກເພິ່ນຈັກເຫຼັ້ມໜຶ່ງດອກ ເອົາໄວ້ໃຫ້ນ້ອງເພິ່ນ ບໍ່ໄດ້ເລົ່າສູດຄູນໄດ້ແລ້ວບໍ່? ສູດຄູນໄດ້ບໍ່? 2 1 2 2 2 4 ໄດ້ບໍ່? ລືມ ລືມ ແລ້ວກັນບາດນີ້ເນາະ. ເອົ້າ ນ້າບ່າວຮຽນຮອດແຕ່ ປ.2 ເລີຍເດ້ ນ້າບ່າວ. ປ.2 ແມ່ນ ຫ້ອງ ປ.2 ນີ້ນ້າບ່າວຮຽນ. ແຕ່ວ່ານ້າບ່າວຮຽນຄ້າງ ປ.1 ບໍ່ໄດ້ຄ້າງແຫຼະ. ຫ້ອງ ປ.5 ຫຼາຍໆຄົນບໍ່ຮູ້. ປ.5 ກໍບໍ່ຮູ້ໜັງສືບໍ່ ດຽວນີ້ກໍໄດ້? ໂດຍ ບໍ່ຮູ້ນະ ຜູ້ໜຶ່ງຮູ້ທີ່ສຸດນະ ຜູ້ຊາຍ ແຕ່ອ່ານກໍໄດ້ ແກະເລກ ເລກຫຍັງກໍໄດ້ໝົດ ລາວອ່ານນະ. ລາວໄປເຊັນ ມື້ນັ້ນນະ ລາວໄປເຊັນກັບນ້ອງລ້ຽງ ລາວໃຫ້ໄປເຊັນນ້ອງລ້ຽງນະ ນ້ອງລ້ຽງກໍຮູ້ ແກະເລກບໍ່ຮູ້. ຮູ້ແຕ່ອ່ານ. ຮູ້ແຕ່ອ່ານ ແຕ່ແກະເລກບໍ່ໄດ້ເນາະ. ຜູ້ຊາຍນັ້ນນະ ອ່ານກໍໄດ້ ແກະເລກ ເລກຫຍັງກໍໄດ້ໝົດ ໂອເຄ. ໂດຍ ເນາະ ຕັ້ງໃຈເອົາເດີເຈົ້າເດີຫຼ້າເດີເນາະ. ເຮົາແຮ່ງເປັນຜູ້ຍິງຊ້ຳ ເຈົ້າກໍບໍ່ໄດ້ວ່າຊິຂີ້ຮ້າຍໃດ ເຈົ້າຜູ້ງາມຫຼາຍໆເນາະ. ຖ້າວ່າອະນາຄົດນີ້ຕໍ່ໄປນີ້ ບ້ານຊ່ອງເຮືອນຊານຄົນນີ້ຊິມີແຕ່ໂຮງງານ ຮ້ານຄ້າຮ້ານຂາຍເດ້ ທາງບ້ານເຈົ້ານີ້ແຮ່ງຊິຈະເລີນກວ່າທາງບ້ານນາອີກ. ຊັ້ນແລ້ວເຮົາມີໂອກາດ ເຮົາຊິໄດ້ປຽບບ່ອນວ່າເຮົາຮຽນເນາະ. ເຮົາຮຽນມາແລ້ວ ເຮົາກໍຊິຮູ້ ມີຄວາມຮູ້ກວ່າໝູ່ໜ້ອຍໜຶ່ງ ວ່າຊັ້ນຊະເນາະ ກວ່າຜູ້ບໍ່ໄດ້ຮຽນ. ສ່ວນມາກທາງນີ້ເພິ່ນຊິບໍ່ໄດ້ຮຽນຫຼາຍເດ້ພີ່ນ້ອງເນາະ ເດັກນ້ອຍກໍໄດ້. ເອົາ ທາງນ້າບ່າວກໍຢາກຝາກນຳ ແຕ່ການຮຽນໃຫ້ຕັ້ງໃຈເດີເດີ. ໂດຍ. ເນາະ ປ້າລຸງ FC ເພິ່ນວ່າ ໂອ້ຍ ນ້ອງໃຈດີຜູ້ງາມ ພີ່ນ້ອງ ຜູ້ຈົບຜູ້ງາມ ການເວົ້າການຈາກະ ນ້າບ່າວຂໍນຳໜ້ອຍໜຶ່ງເນາະ. ເວລາຢູ່ກັນຫຼາຍໆຄົນກະຄ່ອຍໆເວົ້າ ບໍ່ຕ້ອງເວົ້າສຽງດັງເດີເນາະ ຄ່ອຍໆເວົ້າ ບໍ່ຕ້ອງ ເວົ້າຕະຫຼົກນະ ຂ້ອຍຢາກຫົວໄດ້. ເວົ້າຕະຫຼົກກໍຢາກຫົວ ກະ ວລາຜູ້ໃຫຍ່ ຫຼືວ່າທີມງານນາຍເຂົ້າມາ ກໍຄ່ອຍໆເວົ້າ ບໍ່ຕ້ອງເວົ້າແຮງຈົນສຸດສຽງເຮົາເນາະ ມັນບໍ່ງາມ. ເຮົາຕ້ອງຮຽນຕັ້ງແຕ່ນ້ອຍເດ້ເນາະ ສ່ຳນີ້ແຫຼະເນາະ. ເອົາ ເຖິງຊິໜ້າໂຈນ ແຕ່ກະມີແບບວ່າຄວາມຕະຫຼົກຢູ່ໃນໂຕຂອງບ່າວເຜິ້ງກໍໄດ້ ພີ່ນ້ອງເນາະ ບ່າວເຜິ້ງ ວາສະໜາບ່າວເຜິ້ງຫັ້ນນະ. ເອົາ ເວົ້າເຖິງອັນນີ້ເນາະ ເຂົ້ານີ້ ທາງອາຈານລາວເພິ່ນມອບໃຫ້ສອງກະສອບເລີຍ. ອໍ ກິນໄດ້ຈັກເດືອນນີ້ກະວ່າ? ກໍບໍ່ຮູ້. ສ່ວນມາກກໍກິນແຕ່ທາງເຮືອນອາຍະເນາະ. ທາງນ້ອງໃຈດີເພິ່ນກໍກິນຢູ່ເຮືອນອາຍະເພິ່ນເນາະ. ເອົາ ປະມານຈັກເດືອນ ອັນໄດ້ນີ້? ໄດ້ 2 ເດືອນປາຍ 3 ເດືອນປະມານ. ໂອ້ 2 ເດືອນປາຍ 3 ເດືອນ ພີ່ນ້ອງເນາະ. ເຂົ້າ 100 ກິໂລ. ໂອ້ ເປັນເຂົ້າສານມາເລີຍເນາະ ເຂົ້າງາມໆເລີຍເດ້ນີ້ເນາະ. ເອົາ ອັນນັ້ນເປັນເຂົ້າຈ້າວເນາະ. ໂດຍ ເວລາຫຸງເຂົ້າເດ້ຊະ ເອົາໝໍ້ ເອົາໄຟນີ້ໃສ່ຫຸງ ຫຼືບໍ່ຫຸງໃສ່ໝໍ້ອັນນີ້? ໂອ້ ຫຸງໃສ່ໝໍ້ຄ່ອຍໆຄົນເອົາເນາະ. ໂອ້ ຄັກໄດ໋ ຫຸງໃສ່ໝໍ້ນີ້ຊິມີກິ່ນຫອມຂອງເຕົາຖ່ານເນາະ. ອ້າຍເຮັດເອງບໍ່ນີ້? ແມ່ນແຫຼະ. ໂອ້ ຊື່ແນວໃດອ້າຍ ຂໍອະນຸຍາດຖາມ? ຄຳຫຼ້າ. ອ້າຍຄຳຫຼ້າ. ແມ່ເດ້ຊັ້ນເນາະ? ຄຳຫຼ້າກັບແມ່ລີເນາະ ນ້ອງໃຈດີ. ລູກກົກບໍ່ນີ້? ແມ່ນແຫຼະ ລູກກົກ. ລູກກົກ ແລ້ວກະລູກອີກສອງຄົນບໍ່? ລູກຊາຍເບິດເລີຍ. ເນາະ. ເອົາ ນ້ອງເພິ່ນກໍຮຽນຮອດ ປ.5 ແລ້ວພີ່ນ້ອງເນາະ ກໍມີແຕ່ອາຍຸ 12 ແລ້ວ 13 14 ອີກ 2 ປີນີ້ກໍເລີ່ມໃຫຍ່ເນາະ. 15 16 17 18 ນີ້ກໍເລີ່ມເຂົ້າວຸດທິພາວະຂອງຜູ້ໃຫຍ່ເນາະ. ຕັ້ງໃຈເອົາແຫຼະເນາະຫຼ້າເນາະ. ຮ້ອນ ຜູ້ໜຶ້ງເຂົ້າແລ້ວບໍ່ມື້ນີ້? ໜຶ້ງເຂົ້າເປັນແລ້ວບໍ່ເຈົ້າ? ເປັນຢູ່ເນາະ. ມາແລກໆ ເພິ່ນເວົ້ານີ້ສຽງເພິ່ນຊິ ກໍເຄີຍໜຶ້ງຢູ່ ບາງເທື່ອກໍໜຶ້ງ ບາງເທື່ອກໍໜຶ້ງ. ນ້ອງລ້ຽງເຄີຍໜຶ້ງນະ ຂ້ອຍນະມີແຕ່ລ້າງຈານ. ລ້າງຖ້ວຍລ້າງຈານເລີຍ. ໂດຍ ແລະ ອັນນັ້ນຕັກນ້ຳ ນີ້ເນາະ ຄືວ່າການລ້າງຖ້ວຍລ້າງຈານນີ້ກະ ຖ້າວ່າເຮົາໄປເຮັດວຽກໃນຮ້ານອາຫານ ຮ້ານອາຫານຫວຽດບໍ່ ຫຼືຫຍັງແຖວຊາຍແດນນີ້ກະ ຖ້າເຮົາບໍ່ເປັນໜັງສື ເຮົາກໍຊິໄດ້ເປັນພະແນກລ້າງຈອກລ້າງຈານ ເກັບໂຕະຜູ້ໃດຫຼາຍ ອ່ານອອກຂຽນໄດ້ ບວກລົບຄູນຫານຄິດເລກໄດ້ ສ່ວນມາກຊິມີແຕ່ເລກບວກກັບເລກຄູນແຫຼະ ໃຊ້ຊີວິດປະຈຳວັນນະເນາະ ບວກກັບຄູນ ຢາກໄວແດ່ກໍຄູນ ຢາກອັນນັ້ນແດ່ກໍບວກເອົາຫັ້ນນະເນາະ. ການໃຊ້ຊີວິດປະຈຳວັນເຮົາມັນຊິເລື່ອງເລກ ແລ້ວກະອ່ານຂຽນຫັ້ນນະ ສ່ຳນີ້. ເວລາໄປເຮັດວຽກຢູ່ຊາຍແດນກະ ສົມມຸດເນາະ ພີ່ນ້ອງເນາະ ຮ້ານອາຫານມີກະ ຖ້າວ່າເຮົາອ່ານໜັງສືບໍ່ອອກ ຂຽນບໍ່ເປັນ ບໍ່ກ້າເວົ້າ ບໍ່ກ້າປາກ ເຮົາກໍຊິໄດ້ໄປຢູ່ພະແນກເກັບໂຕະລ້າງຈານພຸ້ນແຫຼ້ວເນາະ. ແຕ່ຖ້າເວົ້າບັດເຈົ້າບັດງາມ ບັດນີ້ ເວົ້າເປັນ ເວົ້າເກັ່ງເນາະ ໜ້າຕາກໍດີບາດນີ້ເນາະ ສະຫຼາດພ້ອມ ຮຽນເກັ່ງນຳ ບັດເຮົາຊິໄດ້ປຽບອີກບາດນີ້ເນາະ ໄດ້ຮັບແຂກເນາະ. ຄົນງາມໆເພິ່ນມັກໃຫ້ຮັບແຂກດອກ ພີ່ນ້ອງເນາະ. ເອົາເນາະ ເອົາໜ້າຕາຂ້າເອົາໂລດນ້ອງເອີຍເນາະ ຊຸມື້ນີ້. ເອົາເນາະ ອັນນີ້ກໍສຸດແລ້ວແຕ່ບຸນວາສະໜານ້ອງເພິ່ນວ່າຊັ້ນຊະ. ຖ້າວ່າເພິ່ນກໍຍັງບໍ່ມີຫຍັງມາສົມທົບນ້ອງເພິ່ນ ພີ່ນ້ອງເນາະ. ແວະມາຖ່າຍບ້ານນ້ອງເພິ່ນນີ້ກໍໄດ້. ເອົາ ຈັກມື້ແລ້ວອ້າຍບໍ່ໄດ້ເຂົ້າມາຖ່າຍຄືເຈົ້ານີ້? ສາມສີ່ມື້ເລີຍເນາະ. ໂດຍ ເຂົ້າມາກໍມີແຕ່ໄປຫາທາງນ້ອງ ນ້ອງດອກແຄ ທາງສາວດອກແຄວ່າຊັ້ນຊະເນາະ. ເອົາ ກະທາງບ່າວເຜິ້ງກໍຈັກຊິມາອັບເດດຫຍັງພີ່ນ້ອງເນາະ. ທາງບ່າວເຜິ້ງບໍ່ມີຫຍັງມອບໃຫ້ນ້ອງເພິ່ນ ກະນີ້ແຫຼະ ມື້ນີ້ກະໂອ້ລົມນ້ອງເພິ່ນເລັກໆນ້ອຍໆວ່າຊັ້ນຊະເນາະ. ທີມງານກະຊິໄດ້ລົງເມືອບ້ານອີກ ກະໂອ້ ຫຼາຍມື້ໄດ໋ ບາດນີ້ຊິໄດ້ຂຶ້ນມາເນາະ. ວັນທີ 4 ທີ 5 ທີ 6 ບໍ່ຈັກທີມງານ ຫຼືວ່າທີ 2 ບໍ່ ທີມງານຊິພາກັນກັບບ້ານກັບພູມລຳເນົາ. ທາງລຸງຈັນເພິ່ນມີໂຮງທານບໍ່ພີ່ນ້ອງເນາະ ບຸນບ້ານແລະບຸນໃຫຍ່ ບຸນປະຈຳປີ ບຸນບັ້ງໄຟເນາະ. ຢາກໄປບໍ່? ຢາກໄປຫຼິ້ນບ້ານນຳຈຸອ້າຍບໍ່? ຢາກໄປຢູ່ເນາະ. ຢາກໄປບັດໃຜຊິຮຽນແນວໃດບັດນີ້ ກໍຂາດຮຽນແຫຼະ. ຖ້າມີໂອກາດຢາກໄປບໍ່? ຍາມດຳນາເດີ. ຊິພາເມືອດຳນາ. ດຳນາ. ແມ່ນ ຄືຊິເປັນຢູ່ດອກ ນ້ອງແຕ່ງຈິງເພິ່ນ ນ້ອງໃຈດີເພິ່ນ ພີ່ນ້ອງເນາະ. ນ້ອງເພິ່ນມັກໄດ້ຫາຢູ່ຫາກິນ ຖືກະເຕາະກະຕ່ານີ້ ທັກສະການຫາກິນຂອງນ້ອງເພິ່ນນີ້ ຖືວ່າແບບໄວອະເນາະ. ພາຍກະເຕາະກະຕ່າໃສ່ອຽມໃສ່ບ່າ ແລ້ວກໍໄປລ່ອງໆໆໄປໄດ້ເນາະ. ເອົາ ທາງອ້າຍນິວກໍບໍ່ໄດ້ຂຶ້ນມາ ໄດ້ຄິດຮອດທາງອ້າຍນິວຢູ່ບໍ່? ອ້າຍນິວ ຈື່ລາວໄດ້ຢູ່ບໍ່ ອ້າຍນິວ? ເອົາເນາະ ເອົາ ກະຫວັງວ່ານ້ອງເພິ່ນຊິມີຂ່າວດີມາຕະຫຼອດພີ່ນ້ອງເນາະ. ເປັນຈັ່ງໃດ ຖ້າວ່າເລື່ອງເຮືອນເລື່ອງຊານນີ້ຊັ້ນລະ ທາງບ່າວຍາວເພິ່ນວ່ານະ ບ່າວຍາວວ່າເງິນຢູ່ລາວນະ ລາວວ່າຊິຊື້ເສົາ ແລະ ບ່າວຊຽງຄືກັນ ອາຈານລາວ ມີທາງ ຊື້ເສົາ ມີຍອດມາແລ້ວນີ້ ທາງອາຈານລາວເນາະ ແລ້ວກະທາງບ່າວຍາວ ແລ້ວກະບ່າວຊຽງ ທາງບ່າວຍາວກໍວ່າຊື້ເສົາ ແຕ່ກະຫຼັກໆກະຄືວ່າເນາະ ກະນີ້ແຫຼະ ເລື່ອງເຮັດເຮືອນເຮັດຊານກະຊິຢູ່ຫວ່າງໃດແລ້ວລະ. ຮະ? ຖ້າວ່າໄດ້ປູກແທ້ໆເນາະ ສົມມຸດເດີ ຖ້າວ່າໄດ້ປູກເຮືອນປູກຊານແທ້ໆນີ້ ຊິເຮັດຢູ່ຫວ່າງໃດ ຊິຕັ້ງຢູ່ຫວ່າງໃດຫັ້ນນະ? ບໍ່ທັນດິນເຈົ້າເນາະ ອັນນີ້ກໍແມ່ນບໍ່? ແມ່ນ. ເຂົາຕັ້ງນີ້ກໍດີຢູ່ເດ້ພີ່ນ້ອງເນາະ ແຕ່ວ່າຕິດເສົາ ເພາະວ່າອັນນີ້ມັນດິນມັນສູງແດ່ເນາະ. ໄດ້ຢູ່ບໍ່ ເບິ່ງກ່ອນ ໂທລະສັບຮ້ອນໄປແລ້ວບໍ່ຈັກ. ໂອ້ຍ ຍັງໄດ້ຢູ່ພີ່ນ້ອງເນາະ. ເອົາເນາະ ທາງບ່າວຍາວເພິ່ນກໍຄິດໄວ້ເນີນໆຫັ້ນນະພີ່ນ້ອງ ຖ້າວ່າເຮັດເຮືອນເຮັດຊານໃຫ້ ກໍຢາກໃຫ້ເປັນຊື່ຂອງເຈົ້າ ໃຫ້ເປັນຊື່ຂອງເຈົ້າເລີຍ. ແຕ່ນ້ອງເພິ່ນອາຍຸ 12 ພີ່ນ້ອງເນາະ. ເອົາ ຈັ່ງໃດກໍລຸ້ນເບິ່ງນຳກັນພີ່ນ້ອງເນາະ ວ່າຊິເປັນມາແນວໃດເນາະ. ທາງທີມງານເຮົາກໍພະຍາຍາມຜັກດັນນ້ອງເພິ່ນເນາະ ຢາກໃຫ້ມີຊີວິດທີ່ດີຂຶ້ນກວ່າເກົ່າ. ສ່ຳນີ້ກໍດີແລ້ວແຫຼະພີ່ນ້ອງ ຖືວ່ານ້ອງເພິ່ນກໍຜູ້ຈົບຜູ້ໜຶ່ງຫັ້ນນະ ວ່າຊັ້ນຊະເນາະ. ການຫາຢູ່ຫາກິນ ການເຮັດວຽກເຮັດງານ ນ້ອງເພິ່ນກໍຄ່ອງແຄ້ວວ່ອງໄວເນາະ ບໍ່ກຽດຄ້ານວ່າຊັ້ນຊະເນາະ. ແຕ່ນ້ອງເພິ່ນກໍຍັງນ້ອຍຄືວ່າແຫຼະເນາະ ນ້ອງເພິ່ນກໍມີບາງເທື່ອບາງທີນ້ອງເພິ່ນເວົ້າ ຖ້າບໍ່ຖືກບໍ່ຕ້ອງຈັ່ງໃດກໍ ທາງວ່າເພິ່ນກໍຂໍໂທດຂໍອະໄພ ເພິ່ນເນາະ ຂໍໂທດເດີ ເວົ້າຜິດນະ. ໂດຍ ເອົາ ບາງເທື່ອກໍເວົ້າຜິດ ບາງເທື່ອກໍຂ້ອຍຫົວ ຂໍໂທດເດີ. ເລື່ອງຕະຫຼົກນະ ຂ້ອຍມັກຫົວໄດ໋. ເນາະ ເລື່ອງຕະຫຼົກເນາະ ເພິ່ນມັກຫົວ. ເວົ້າງ່າຍໆຊະ ແບບເປັນຄົນແບບຫົວງ່າຍ ເວົ້າຊັ້ນຊະພີ່ນ້ອງເນາະ. ແຕ່ກະເວລາເວົ້າກັບຜູ້ໃຫຍ່ຜູ້ຫຍັງກະບໍ່ຕ້ອງເວົ້າໃຫ້ສຸດສຽງເຮົານະນ້ອງເດີ ເວົ້າຄ່ອຍໆທຳມະດາ. ແຮງຂຶ້ນກວ່ານີ້ກໍໄດ້ໜ້ອຍໜຶ່ງເນາະ ເວົ້າຄືເຈົ້າເວົ້າກັບໝູ່ກັບຄູ່ນີ້ແຫຼະ ແຕ່ບໍ່ໃຫ້ເວົ້າສຽງດັງຈົນແບບວ່າສຸດສຽງເຮົານະ ມັນບໍ່ງາມປານໃດເນາະ. ຢ່າ ຊັ້ນແຫຼະພີ່ນ້ອງເນາະ. ກະເຕົາເນາະ. ໂດຍ. ເນາະ ກະເຕົາລຶ. ອັນນີ້ເພິ່ນເອີ້ນຫຍັງນີ້? ເຂົ້າ. ຕິບເຂົ້ານີ້ບ້ານເຈົ້າເອີ້ນຫຍັງ? ພາສາບ້ານເຈົ້າເອີ້ນຫຍັງ? ລືມແລ້ວ. ອັນນັ້ນນະ ເຂົ້າ ຕິບເຂົ້າ. ຕິບເຂົ້າຄືກັນເນາະ. ກະຕິບເຂົ້າ ອັນນີ້ນະເຂົາເອີ້ນວ່າຕິບເຂົ້າ ແຕ່ອັນນີ້ນະເຂົາເອີ້ນເຂົ້າໂດຍ. ເຂົ້າໂດຍ. ເຂົ້າໂດຍເດີພີ່ນ້ອງເດີເນາະ. ເອົາ ຮ້ອນເອົາ 36 37 ອົງສາພີ່ນ້ອງເນາະ. ໂອ້ຍ ເຫື່ອໄຫຼໄຄຍ້ອຍ. ມື້ນີ້ທ່ານນາບ່າວກໍຫາກໄດ້ເຂົ້າມາຫາເຈົ້າເທື່ອດຽວຊ້ຳນີ້ເນາະ ເພາະວ່າມື້ເວັນນີ້ພາກັນເຂົ້າໄປບ້ານບັງບິງພຸ້ນ ກັບທາງລຸງຈັນເນາະ ສາມກົກສາມເຂີຍເຮົາພາກັນເດີນທາງເຂົ້າໄປບ້ານບັງບິງເນາະ. ກະເອົາພາປ້າລຸງ FC ປ່ຽນບັນຍາກາດ ປ່ຽນສະຖານທີ່ແດ່ເນາະ. ເອົາ ເພາະວ່າທາງນີ້ກະຍັງບໍ່ໄດ້ຄືບໜ້າໄປຮອດໃສ ກະປັ່ນປ່ອງກັນໄປທາງອື່ນນຳແດ່ ວ່າຊັ້ນຊະເນາະ. ຈັ່ງໃດກະສູ້ໆເດີຫຼ້າເດີເນາະ. ຝາກນຳແຕ່ຢ່າງດຽວແຫຼະ ຕັ້ງໃຈຮ່ຳຕັ້ງໃຈຮຽນ. ຄືນ້າບ່າວນີ້ກໍເສຍດາຍໄດ໋ ນ້າບ່າວຮຽນຮອດແຕ່ ປ.2 ເນາະ. ຫຼັງຈາກອອກຈາກ ປ.2 ນ້າບ່າວກໍ ໂອ້ຍ ເສຍດາຍໂອກາດທີ່ວ່າເຮົາໄດ້ຮຽນແລ້ວເຮົາບໍ່ຮຽນຫັ້ນນະ ພີ່ນ້ອງເນາະ. ມີແຕ່ໄປເຮັດວຽກເຮັດງານນຳພໍ່ນຳແມ່ຕະຫຼອດ. ຄືມື້ນີ້ພັດເຫັນເພິ່ນເວົ້າ ໄປເຮັດວຽກເຮັດງານເນາະ ເວົ້າພາສາອັງກິດໄດ້ເນາະ ສື່ສານກັບຕ່າງຊາດໄດ້ເນາະ. ເຮົາໂລດ ໂອ້ ອິດສາໄດ໋ພີ່ນ້ອງເນາະ ຢາກຮູ້ຢາກເປັນເນາະ. ແຕ່ກໍຖາມໄດ໋ ນ້າບ່າວຢາກເປັນ ນ້າບ່າວຖາມເນາະ ຢາກຮູ້ນັ້ນຮູ້ນີ້ຖາມ. ເຮົາຢູ່ແບບໃດກໍຊິເປັນແບບນັ້ນພີ່ນ້ອງເນາະ. ຄືຊີ້ນີ້ນ້ອງເພິ່ນກໍລຸ້ນໃໝ່ຂຶ້ນມາ ກໍຢາກໃຫ້ນ້ອງເພິ່ນມີຄວາມຮູ້ນະເນາະ. ອະນາຄົດມີຈະເລີນໄປເບິດນີ້ ເຈົ້າຕ້ອງເກັ່ງໜັງສືເດີລະເນາະ ເພາະວ່າອາຍຜູ້ໝູ່ໄດ໋ບາດນີ້ເນາະ. ຄົນບາງຄົນຜູ້ຈົບຜູ້ງາມຊ້ຳເນາະ. ອ້າວ ຜູ້ສາວນັ້ນຄືງາມແທ້ຊະ ພິມແຊັດໄປຫາ ຊື່ແນວໃດວ່າຊະ ອ່ານບໍ່ອອກບາດນີ້ ແນວໃດເນາະບາດນີ້ ຊິເຮັດແນວໃດບາດນີ້ ສົມມຸດອ່ານບໍ່ອອກ ແຊັດຂໍ້ຄວາມສຽງບໍ່ ບັນທຶກສຽງໄປ ເຂົາກໍຮູ້ຄວາມລັບໝົດແລ້ວນີ້ເນາະ. ສົມມຸດວ່າຈະແຊັດສອງຄົນຊີ້ນະ ເນາະ. ເອົາ ກະເປັນອີກມຸມມອງໜຶ່ງພີ່ນ້ອງ ທີ່ວ່າແນະນຳໃຫ້ນ້ອງເພິ່ນຕັ້ງໃຈຮຽນເອົາຊື່ໆ ທາງບ່າວເຜິ້ງກໍໄດ້. ເອົາ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງ ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ຄ່ອຍຄ່ຳລົງແລງ ແລ້ວກໍຊິຫາບ່ອນພັກບ່ອນເຊົາເນາະ ໂອ້ລົມກັບທີມງານ ຊິພາກັນກິນເຂົ້າກິນນ້ຳກັນຫຍັງມື້ນີ້ຫັ້ນນະເນາະ. ໄປ ສຳລັບຄລິບນີ້ ທາງບ່າວເຜິ້ງ ແລະ ນ້ອງໃຈດີກໍຊິຂໍຕົວລ່ຳລາກ່ອນ. ສະບາຍດີປ້າລຸງພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປ ບາດນີ້ເບິ່ງກ່ອນພີ່ນ້ອງເນາະ. ອຶບ ຈຶກ ໂອ້ໂຕ ໄປ ໄປ ບາດນີ້ຮ້ອນຂະໜາດ. ອ້າວ ແວ່ນເຮຍ ໄປລະ ມາ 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 ເອີບ ມື້ ຈັກໜ້ອຍທາງພໍ່ເພິ່ນກໍຊິໄປຫາອັນນີ້ມາໃສ່ບັນໄດໃຫ້ເນາະ ຫາໄມ້ເດ້. ເອົາຕຶ້ມມາລະ ມາ ເອົາອັນໄມ້ມາເນາະ ໄປເນາະ. ໄປຫາອັນທາງອັນອ້າຍຕູນເພິ່ນດູເນາະ. ເອີ ເລື່ອງມີໃຜເດີເນາະ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.